ໂອເຄ ທຸກຄົນ ສະບາຍດີເດີທຸກທ່ານ ພໍ່ແມ່ພີ່ນ້ອງເນາະ ທັກທາຍສະບາຍດີເດີ ຍາມເຊົ້າໆ ມື້ນີ້ ມີເລື່ອງຊິມາໂອ້ມາລົມ ມາຄຸຍນຳກັນມື້ນີ້ ທຸກຄົນເອີຍເນາະ. ກະບອກເລີຍວ່າເປັນເລື່ອງຂອງນ້ອງແດງ ພີ່ນ້ອງທຸກຄົນເນາະ. ອາດຈະເປັນຄລິບສຸດທ້າຍ ພີ່ນ້ອງເອີຍເນາະ ທີ່ຕູ້ສິດຈະເວົ້າກ່ຽວກັບນ້ອງແດງ ຫຼືວ່າແນວໃດກໍບໍ່ຮູ້ອະນາຄົດ ພີ່ນ້ອງເອີຍເນາະ. ເນາະ ເບິ່ງກັນໄປກ່ອນ. ເຫດຜົນກໍຄືວ່າ ຜົວລາວສົ່ງມາຫາຕູ້ສິດວ່າ ບໍ່ຢາກໃຫ້ເຮັດຄລິບກ່ຽວກັບນາງແດງ ແລະກະກັບລາວເນາະ. ດຽວຕູ້ສິດຊິເວົ້າເປັນເລື່ອງເປັນເລື່ອງໄປເດີພີ່ນ້ອງເດີ. ກ່ອນອື່ນເບິດ ຕູ້ສິດບໍ່ໄດ້ມີບັນຫາອີ່ຫຍັງ. ຂໍສະແດງຄວາມຍິນດີກັບຄູ່ບ່າວສາວໃໝ່ ວ່າຊັ້ນຊະເນາະ. ຍິນດີນຳຄູ່ຜົວເມຍໃໝ່ ວ່າຈັ່ງຊັ້ນຊະພີ່ນ້ອງ. ດີໃຈ ດີໃຈເດ້ ດີໃຈຫຼາຍໆ ດີໃຈແຮງ ທີ່ວ່ານ້ອງແດງມີຄອບຄົວ ພີ່ນ້ອງ. ເຮົາຊິເວົ້າເປັນສອງປະເດັນເນາະ ເປັນສອງປະເດັນ ສາມປະເດັນເນາະ. ປະເດັນທີໜຶ່ງ ເອົາເລື່ອງດີ ເອົາເລື່ອງດີເນາະພີ່ນ້ອງ. ເອົາເລື່ອງດີ ເລື່ອງດີນີ້ກໍຄືວ່າ ດີທີ່ວ່ານາງແດງໄດ້ຜົວ ດີໃຈນຳ. ໜຶ່ງ ກະລາວຈັ່ງມີຄົນເບິ່ງແຍງດູແລເນາະ ຈັ່ງມີຄົນເບິ່ງແຍງດູແລເອົາໃຈໃສ່ ຢູ່ກັບນາງແດງ ເປັນຄອບຄົວວ່າຊັ້ນຊະເນາະ. ອາດຈະມີລູກມີເຕົ້າກັນອີ່ຫຍັງ ເຮົາກໍບໍ່ຈັກຫັ້ນນະ. ດີໃຈນຳ ແຕ່ວ່າເວົ້າທາງດ້ານດີເດ້ນີ້ ດີ ນາງແດງກໍຈັ່ງບໍ່ໄດ້ເປັນພາລະຂອງໃຜ ອາດກໍຊິໄປເປັນພາລະຂອງຜົວລາວ ເຮົາກໍດີໃຈນຳເນາະ. ເຂົາດີໃຈແລ້ວມັນເປັນເລື່ອງດີ ແລ້ວກະລາວກໍອາດຈະບໍ່ໄດ້ໄປເປັນຍາກນຳເອື້ອຍນຳອ້ອ ນຳເອື້ອຍນ້ອງ ບໍ່ວ່າຊິເປັນທັງພໍ່ ແລ້ວກະທັງແມ່ ແລ້ວກະຈັ່ງບໍ່ໄດ້ ຢູທູບເບີເຮົາກະຈັ່ງສະບາຍໃຈ ແລ້ວກະຜູ້ຫຼັກຜູ້ໃຫຍ່ຫຼາຍໆທ່ານກະຈັ່ງສະບາຍໃຈ ທີ່ຜູ້ໃດທີ່ເປັນຫ່ວງເປັນໃຍນ້ອງແດງເນາະ ກະຖືວ່າດີ ເປັນເລື່ອງດີເລີຍ ເປັນເລື່ອງດີເນາະ ດີມົກດີໃຈນຳເນາະ. ແຕ່ວ່າເນາະ ມີບາງຄອມເມັນ ກະຊິເປັນຄອມເມັນພາສາລາວແດ່ ຄອມເມັນພາສາໄທແດ່ພີ່ນ້ອງ ເປັນສາຍທີ່ວ່າບໍ່ມັກຕູ້ສິດຫັ້ນແຫຼະ ແລ້ວກໍເປັນສາຍທີ່ກໍບໍ່ເຂົ້າໃຈເນາະ ສາຍເຖື່ອນ ສາຍເຖື່ອນ ເພິ່ນຄອມເມັນມາວ່າ ທວງບຸນຄຸນທີ່ຕູ້ສິດເວົ້າວ່າ ອັນເອົາກິນດອງແມ່ນຫຍັງກໍບໍ່ບອກບໍ່ກ່າວນະ ເພິ່ນວ່າທວງບຸນຄຸນເນາະ. ທວງບຸນຄຸນແມ່ນຫຍັງທີ່ຂ້ອຍເວົ້າວ່າປ້າບຸນກໍບໍ່ຮອດ ແລ້ວກະຍາຍຈອນກໍບໍ່ຮອດ ທວງບຸນຄຸນ ບໍ່ໄດ້ວ່າຈຳເປັນຕ້ອງທວງດອກບຸນຄຸນນະເນາະ ແຕ່ຊິສອນໃຫ້ຮູ້ວ່າ ຄົນເຮົານະຄວນສຳນຶກບຸນຄຸນເນາະ ບໍ່ຕອບແທນກໍຄວນສຳນຶກໃນບຸນຄຸນທີ່ ຢ່າງຄືຂ້ອຍນີ້ ຄືໂຕຂ້ອຍນີ້ ຂ້ອຍບໍ່ໄດ້ຕ້ອງການຫຍັງດອກ ນາງແດງນະ ຄັນວ່າລາວໂທມາບອກກໍຍິນດີນຳເນາະ ຂ້ອຍກໍບໍ່ໄປໄດ້ກໍໄດ້ດອກ ກໍບໍ່ໄດ້ຢາກໄປປານໃດດອກ ຄັນແນວວ່າບໍ່ອັນນັ້ນກະເນາະ ຄືໄປແຕ່ລະເທື່ອກະ ເພິ່ນຂໍຄວາມຊ່ວຍເຫຼືອມາ ລົດລາງພາໄປຫັ້ນໄປນີ້ຫັ້ນແຫຼະ ຈັ່ງໄປນັ້ນເນາະ. ເວົ້າໃຫ້ຫູແຕກ ຜູ້ທີ່ບໍ່ເຂົ້າໃຈນັ້ນໃຫ້ເຂົ້າໃຈ ຢ້ານຫາກໍມາເບິ່ງຄລິບກະຄອມເມັນຊຸມສີ່ຊຸມຫ້າຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວບັດນີ້ ຂ້ອຍກ້າເວົ້າໄດ້ເລີຍວ່າ ນ້ອງແດງນີ້ລືມບຸນຄຸນ ບໍ່ແມ່ນຂ້ອຍດອກ ປ້າບຸນ ປ້າບຸນແດ່ ຍາຍຈອນແດ່ ຜູ້ໃຫຍ່ບ້ານບ້ານໂນນຍາງແດ່ ຕູ້ສິດນີ້ກ້າເວົ້າເລີຍ ບັກສິດນີ້ກ້າເວົ້າເລີຍວ່າ ນາງແດງນີ້ລືມບຸນຄຸນ ຫຼືວ່າຖ້າມີຜູ້ຫຼັກຜູ້ໃຫຍ່ຜູ້ໃດທີ່ເບິ່ງແຍງລາວ ດູແລລາວນະ ຄວນບອກເນາະ ຄວນສອນໃຫ້ລາວເປັນຄົນຮູ້ຈັກບຸນຄຸນຄົນ. ຄືຢ່າງປ້າບຸນ ຂ້ອຍຊິບອກ ຖ້າບໍ່ມີປ້າບຸນນີ້ ຈ້າງນາງແດງກໍບໍ່ໄດ້ທີ່ນາຄືນ ຂ້ອຍບອກໄວ້ໂລດ. ກຳມະສິດນີ້ຍັງຕົກຢູ່ເປັນຂອງ ສ່ວນທີ່ດິນນະ ຍັງຢູ່ທາງແມ່ເບິດ ຂ້ອຍຊິບອກໃຫ້ເນາະ ຂ້ອຍຊິເວົ້າຕົງໆໂລດ. ແລ້ວກໍມີພໍ່ບ້ານແດ່ຊ່ອຍນີ້ ເຂົາ ທັງເຂົາເບົາລອຍອີ່ຫຍັງ ທາງຍາດຕິພີ່ນ້ອງເຂົາບໍ່ໄດ້ຢາກໃຫ້ເດີ ເພາະວ່າເຂົາເກງໃຈ ໜຶ່ງເກງໃຈຢູທູບເບີ ເກງໃຈຂ້ອຍນີ້ ເກງໃຈປ້າບຸນນີ້ ແລ້ວກໍປ້າບຸນເປັນຄົນເຊັນໃຫ້ ແລະ ແຕ່ລະຄົນກໍບໍ່ກ້າຂັດເລີຍເນາະ. ຂ້ອຍຊິເວົ້າຕົງໆ ແລະ ໄດ້ຍ້ອນປ້າບຸນ ແລະ ເປັນຫຍັງມັນມີຂ່າວດີຂ່າວອີ່ຫຍັງ ຄືບໍ່ບອກແດ່ເນາະ? ຄວນສອນໃຫ້ຮູ້ຈັກສຳນຶກໃນບຸນຄຸນຂອງຄົນ ຂ້ອຍຊິເວົ້າຕົງໆເນາະ. ອັນນີ້ພີ່ນ້ອງ ອັນນີ້ເລື່ອງນີ້ເນາະ ເລື່ອງນີ້ ປະເດັນໂຕນີ້ ປະເດັນໂຕນີ້ ເພາະວ່າຂ້ອຍໄດ້ໂທຖາມແລ້ວວ່າ ປ້າບຸນວ່າບໍ່ຈັກ ເຂົາບໍ່ໄດ້ບອກລາວເນາະ ບໍ່ມີໃຜບອກ ຫຼານກໍບໍ່ໄດ້ບອກເນາະ. ເພາະວ່ານ້ອງແດງໄປຢູ່ຫັ້ນກະຫາກໍໄປຢູ່ເນາະ ຮອດບໍ່ 2 ປີ ບໍ່ຮອດຊ້ຳ ຫາກໍປີດຽວເນາະ ພີ່ນ້ອງເນາະ ຫາກໍປີດຽວ. ຖາມວ່າເວົ້າວ່າທາງນັ້ນບໍ່ດີບໍ່? ບໍ່ແມ່ນ ດີ ດີເນາະ ທາງນັ້ນກໍດີ ດີທີ່ວ່າເອົານ້ອງແດງໄປລ້ຽງດູ ດີໃຈນຳເນາະ ແລ້ວກໍເປັນຜົນດີ ຄືເວົ້າຫັ້ນແຫຼະ ລາວເອົາຜົວນີ້ ມູນມັງມໍລະດົກກໍຈັ່ງບໍ່ໄດ້ຕົກເປັນຂອງໃຜ. ຖ້າວ່ານ້ອງແດງບໍ່ໂງ່ນະ ບໍ່ຫົວອ່ອນນະ ກໍຊິເປັນໃນສ່ວນຂອງລາວ ແລ້ວກໍກັບຜົວລາວວ່າຊັ້ນຊະ ກັບຜົວລາວເນາະ ດີ. ອັນນີ້ໃນປະເດັນໂຕນີ້ເນາະ ຂ້ອຍກ້າເວົ້າໄດ້ເລີຍວ່າ ຖ້າການກະທຳແບບນີ້ນະ ຄືເຈົ້າລືມບຸນຄຸນຂອງຄົນທີ່ຊ່ອຍເຈົ້າ. ຂ້ອຍກ້າເວົ້າເລີຍ ໃຜຊິກ້າຖຽງຄອມເມັນມາໂລດ ມາໂລດ ໂທມາກໍໄດ້ ເບີຂ້ອຍກໍມີ ພີ່ນ້ອງເອີຍເນາະ ເຟສຂ້ອຍກໍມີ. ຂ້ອຍເວົ້າໃນສິ່ງທີ່ມັນຖືກ ແລ້ວຂ້ອຍກໍບໍ່ຢ້ານອີກ ໃຜຊິເວົ້າຫຍັງຂ້ອຍບໍ່ຢ້ານອີກ. ແລະ ປະເດັນຕໍ່ມາບາດນີ້ພີ່ນ້ອງ ປະເດັນຕໍ່ມາເດີ ການທີ່ລາວເອົາຜົວນະດີ ແຕ່ບາດນີ້ມັນມີແຕ່ພີ່ນ້ອງເນາະ ມັນມີແຕ່ ມັນມີແຕ່ ແລ້ວມັນເກີດຂໍ້ສົງໄສ ແລ້ວກໍເກີດຂໍ້ມີເງື່ອນງຳພີ່ນ້ອງ. ຖ້າຫາກວ່າເປັນຄົນປົກກະຕິ ຊາວບ້ານອີ່ຫຍັງປົກກະຕິ ເອົາ ຂ້ອຍກໍບໍ່ສົນໃຈດອກເນາະ ຂ້ອຍກໍບໍ່ຊອກບໍ່ສົນໃຈ. ອັນນີ້ເປັນນ້ອງແດງ ນ້ອງແດງເປັນຄົນທີ່ຂ້ອຍເຄີຍຊ່ອຍ ຄົນທີ່ຂ້ອຍເປັນຫ່ວງເນາະ ເປັນຫ່ວງສ່ຳນ້ອງຜູ້ໜຶ່ງເນາະ ເປັນຫ່ວງຫຼາຍອັນຫຼາຍຢ່າງເນາະ. ຂ້ອຍພາໄປໂຮງໝົດໂຮງໝໍ ແມ່ນຫຍັງຕ່າງໆ ເງິນກີບໜຶ່ງຂ້ອຍກໍບໍ່ໄດ້ເອົາ ໃສ່ນ້ຳມູກນ້ຳມັນຂ້ອຍຊ່ອຍເບິດ ນັບຕັ້ງແຕ່ຍ້າຍເຄື່ອງຍ້າຍຂອງລະເມືອບ້ານໂຄກແລ້ງ ພີ່ນ້ອງເອີຍເນາະ. ຄລິບກໍມີເນາະ ເຂົ້າໄປເບິ່ງພີ່ນ້ອງ ຄລິບເກົ່າກໍຍັງມີຢູ່ເນາະ. ຮ້ອງໄຫ້ ໄຫ້ຮ້ອງທ້ອງແຕກ ຊ່ອຍເປັນຫ່ວງເປັນໃຍພີ່ນ້ອງເອີຍ. ເພິ່ນຊິລືມກໍບໍ່ວ່າຫຍັງດອກ ແຕ່ອັນນີ້ເວົ້າພື້ນວ່າເປັນຫຍັງຂ້ອຍຄືເວົ້າແລ້ວກໍສົງໄສເນາະ. ບາດນີ້ຂ້ອຍເກີດຂໍ້ສົງໄສແລ້ວຂ້ອຍເວົ້າວ່າ ເພາະວ່າລ່າສຸດມື້ຄືນນີ້ ທາງຜົວລາວເນາະ ເວົ້າວ່າຜົວລາວ ເວົ້າ ກ້າເວົ້າໂລດວ່າຜົວ ເພາະວ່າຂ່າວລືມາ ຫຼືວ່າທາງຍາດພີ່ນ້ອງ ຄືນ້ອງດຳ ລາວກໍເວົ້າໂລດວ່າ ລາວເອົາຜົວແລ້ວເດ້. ລາວບໍ່ຢາກໃຫ້ເອີ່ຍຊື່ ຂ້ອຍກໍບໍ່ເອີ່ຍຊື່ກໍໄດ້ ຜົວລາວເນາະ. ແຕ່ນ້ອງແດງຂ້ອຍກ້າເອີ່ຍເນາະ. ແລ້ວກໍຂ້ອຍກໍບໍ່ໄດ້ໃສ່ນາມສະກຸນວ່າແດງໃສ່ ໃນປະເທດລາວນີ້ຄົນຊື່ແດງທົ່ວໄປເນາະ ພີ່ນ້ອງເນາະ ວ່າຊັ້ນຊະ. ແລະ ບັດນີ້ຂ້ອຍດີໃຈນຳທີ່ວ່າໄດ້ຜົວ ດີໃຈຍິນດີນຳເນາະ ແລ້ວກໍຝາກເຖິງຜົວລາວນະ ແລ້ວກໍຝາກເຖິງນ້ອງແດງແດ່ ແລ້ວກໍຝາກເຖິງພີ່ນ້ອງລາວແດ່ ນ້ອງແດງຫັ້ນນະ ພີ່ນ້ອງເນາະ. ການທີ່ວ່າເຮົາຊິເອົາຜົວບາດນີ້ ລູກເຮົາຊິເອົາຜົວ ຫຼານເຮົາຊິເອົາຜົວ ຫຼືວ່າພີ່ນ້ອງເຮົາຊິເອົາຜົວນີ້ ມັນບໍ່ໄດ້ແມ່ນເລື່ອງຫຼິ້ນໃດ ເອົາຜົວນະເນາະ ມັນບໍ່ແມ່ນເລື່ອງຫຼິ້ນໃດ ບໍ່ແມ່ນວ່າເລື່ອງແຕ່ວ່າຢາກມີເຊັກໃດ ພີ່ນ້ອງ ເວົ້າຂໍໂທດເນາະ. ຂ້ອຍຊິເວົ້າໂລດວ່າຜູ້ຊາຍນີ້ 100% ແຕ່ລະຄົນນີ້ ເລື່ອງແລກໜຶ່ງ ຢາກເອົາເມຍນີ້ກໍຄືການຢາກນອນນຳກັນ ຢາກມີເຊັກເນາະ ມີຄູ່ຄອງນີ້ມັນກໍແບບນັ້ນຢູ່ແລ້ວເນາະ. ແຕ່ວ່າອັນນັ້ນຄືປັດໄຈໂຕທີໜຶ່ງ ແລະ ໃຫ້ຍາດຕິພີ່ນ້ອງຄິດຄັກໆວ່າ ແລະກະໃຫ້ ເວົ້າງ່າຍໆວ່າເຮົາຮູ້ຈັກ ຄືຕຸສິດນີ້ ຄັນຄົນຊິມາເອົາລູກຕຸສິດນີ້ ຕຸສິດຈະສືບຖາມເບິ່ງວ່າ ບຸກຄົນຜູ້ນີ້ນະ ຊື່ຫຍັງ ລູກຫຼານໃຜ ຕົ້ນຕະກູນຢູ່ໃສ ແບບໃດເນາະ ຄົນມາແຕ່ໃສ ບຸກຄົນຜູ້ນີ້ມີລູກມີເມຍແລ້ວບໍ່ ມີລູກມີເມຍແລ້ວບໍ່ ຫຼືວ່າໂສດ ຫຼືວ່າເປັນພໍ່ຮ້າງ ຫຼືວ່າແມ່ນຫຍັງ ເຂົາມາຕົວະຍົວະລູກເຮົາບໍ່ ຫຼານເຮົາບໍ່ ເຮົາສືບຄັກແລ້ວບໍ່ ອັນນີ້ຝາກຊື່ໆເນາະ ອັນນີ້ເວົ້າສູ່ຟັງ ເວົ້າສູ່ຟັງພີ່ນ້ອງ ເຮົາຕ້ອງເບິ່ງແບບນັ້ນ ເຮົາຕ້ອງເບິ່ງແບບນັ້ນນຳ ແລະ ຄຳວ່າແຕ່ເນາະ ຫຼືວ່າຕຸສິດເກີດຂໍ້ສົງໄສກັບຜູ້ເປັນຜົວລາວນີ້ ເພາະວ່າລາວສົ່ງມາຫາຕຸສິດນຳວ່າ ບໍ່ຢາກໃຫ້ຕຸສິດນີ້ເຮັດຄລິບກ່ຽວກັບນ້ອງແດງແລ້ວ ກັບລາວພ້ອມ ບໍ່ຢາກໃຫ້ເຮັດເລີຍ. ຂ້ອຍກໍຖາມເຫດຜົນວ່າ ເຫດຜົນຍ້ອນຫຍັງທີ່ວ່າບໍ່ຢາກໃຫ້ຂ້ອຍເຮັດຄລິບກ່ຽວກັບນາງແດງ ເພາະວ່າຂ້ອຍເຮັດຄລິບ ຂ້ອຍບໍ່ໄດ້ເຮັດຄລິບໃສ່ຮ້າຍປ້າຍສີນາງແດງເປັນຄົນຊົ່ວ ຫຼືວ່າຂ້ອຍບໍ່ໄດ້ເຮັດຄລິບດ່າ ຫຼືວ່າຂ້ອຍບໍ່ໄດ້ເຮັດຄລິບເສຍຫາຍໃຫ້ນາງແດງ. ຂ້ອຍກໍຍິນດີນຳນາງແດງ ແລະ ຂ້ອຍກໍເກີດຄວາມສົງໄສເນາະ ເກີດຄວາມສົງໄສ ຄຳຖາມຈາກ FC ຫຼາຍໆຄົນ FC ກໍຄືຜູ້ເປັນຫ່ວງເປັນໃຍນາງແດງ ທີ່ຜ່ານມາຕອນລາວທຸກຍາວຍາກ ຍາດຕິພີ່ນ້ອງຈັກຢູ່ໃສເບິດເນາະ. ແຕ່ວ່າຂ້ອຍກໍເຫັນແຕ່ພໍ່ລາວ ແຕ່ກີ້ຂ້ອຍໄປຊ່ອຍ ຂ້ອຍເອົາເຂົ້າສານຫຍັງໄປໃຫ້ລາວກິນ ບໍ່ມີເຂົ້າກິນ ພໍ່ ຍາຍຈອນ ບ່າວລອຍ ສາວແກ້ວຫັ້ນ ແລ້ວກໍນ້ອງຊາຍລາວທັງສອງຫັ້ນເນາະ. ແລະບັດນີ້ນີ້ ເຮົາເບິ່ງຄັກແລ້ວບໍ່ເນາະ ການທີ່ລູກຫຼານເຮົາຊິເອົາລູກເອົາຜົວເປັນຄົນແບບໃດ ເຂົາເປັນຄົນດີບໍ່ ຮູ້ນິໄສໃຈຄໍກັນແລ້ວບໍ່ ສຶກສາເບິ່ງໃຈກັນແລ້ວບໍ່ເນາະ. ເຂົ້າໃຈແຫຼະວ່າເຮົາກໍຢາກໃຫ້ລູກຫຼານເຮົາໄດ້ຜົວ ແຕ່ຖ້າຫາກວ່າເຮົາຕັດສິນໃຈຜິດພາດໄປເນາະ ຊິໜັກກວ່າເກົ່າອີກໄດ໋ພີ່ນ້ອງເອີຍເນາະ. ຖືວ່າ ແລະບັດນີ້ ຂ້ອຍບໍ່ໄດ້ວ່າຜູ້ທີ່ມາເອົານາງແດງນະເປັນຄົນບໍ່ດີ ພີ່ນ້ອງ ບໍ່ໄດ້ວ່າລາວ ວ່າລາວບໍ່ດີເດີ ບໍ່ໄດ້ວ່າເດີ. ພຽງແຕ່ວ່າເປັນຫຍັງຄືບໍ່ກ່າວບໍ່ເລົ່າ ຄືປ້າບຸນແດ່ເນາະ ຜູ້ທີ່ສຳຄັນຍາຍຈອນ ແລ້ວກະເປັນຫຍັງ ທັງທີ່ຂ້ອຍບໍ່ໄດ້ໄປຖ່າຍຄລິບ ຂ້ອຍກະຖ່າຍຄລິບຢູ່ເຮືອນຂ້ອຍ ຍິນດີນຳນ້ອງນາງແດງ ແລະເປັນຫຍັງຄືເດືອດຮ້ອນ ຄືບໍ່ຢາກໃຫ້ຖ່າຍຄລິບກ່ຽວກັບນ້ອງນາງແດງເອົາຜົວ ແລ້ວກະບໍ່ໃຫ້ຢາກຖ່າຍຄລິບກ່ຽວກັບລາວ. ແຕ່ວ່າຂ້ອຍກໍບໍ່ໄດ້ເອົາຮູບລາວຂຶ້ນເດີ ຜູ້ຊາຍນະພີ່ນ້ອງ. ເຫດຜົນມັນເປັນຍ້ອນຫຍັງ? ຂ້ອຍກໍຖາມວ່າເຫດຜົນນະເປັນຍ້ອນຫຍັງ? ລາວວ່າບໍ່ມີເຫດຜົນຫຍັງ ພຽງແຕ່ບໍ່ຢາກໃຫ້ຖ່າຍ ລາວວ່າ. ແລະຂ້ອຍຢາກຖາມຄືນວ່າ ແຕ່ກີ້ນະເຈົ້າໄປຢູ່ໃສ ຕອນທີ່ນາງແດງທຸກຍາກ? ເຮືອນຊານແມ່ນຫຍັງກະຢູທູບເບີຊ່ອຍ ເປັນຫຍັງເຈົ້າຄືບໍ່ມາຊ່ອຍລາວ? ເປັນຫຍັງເຈົ້າຄືບໍ່ສ້າງເຮືອນໃຫ້ລາວໂລດເນາະ ແຕ່ກີ້ພຸ້ນ. ແລ້ວຂ້ອຍກໍຊິເວົ້າວ່າ ຖ້າຫາກວ່າບໍ່ມີຢູທູບເບີທີ່ເຈົ້າສັ່ງຫ້າມບໍ່ໃຫ້ເຂົາຖ່າຍນີ້ ເຈົ້າກໍບໍ່ຮູ້ຈັກຮອດກັບນາງແດງ. ຂ້ອຍຊິເວົ້າໂລດ ໃຫ້ຢຽບຂີ້ມາທາປາກຂ້ອຍໂລດ ເຈົ້າບໍ່ຮູ້ຈັກຮອດກັບນາງແດງຊ້ຳ ຂ້ອຍຊິບອກໃຫ້ເນາະ. ແຕ່ຍິນດີນຳເດີ ຍິນດີນຳ ອັນນີ້ເວົ້າຊື່ໆ ພີ່ນ້ອງ ແຈ້ງໃຫ້ພີ່ນ້ອງຊາບຊື່ໆເນາະ ແລ້ວກະແຈ້ງໃຫ້ FC ຂອງຕຸສິດທຸກຄົນໄດ້ຮັບຮູ້ວ່າ ທີແລກບ່າວວຽງວ່າຊິໄປເນາະ ພີ່ນ້ອງເນາະ ວ່າຊິສົ່ງບ່າວວຽງຫັ້ນແຫຼະໄປ ທີມງານ ວ່າຊິສົ່ງບ່າວວຽງ ກະລາວກະດີໃຈຫັ້ນນະພີ່ນ້ອງ ບ່າວວຽງລາວກະດີໃຈ ລາວກະວ່າຊິໄປ ໄປຫານ້ອງແດງຫັ້ນແຫຼະ. ພໍດີມີຂໍ້ຄວາມມາ ສົ່ງໄປຫາບ່າວວຽງນຳອີກເນາະ ສົ່ງໄປຫາບ່າວວຽງນຳພ້ອມ ຜູ້ເປັນຜົວແຫຼະວ່າ ບໍ່ໃຫ້ຖ່າຍນາງແດງ ບໍ່ໃຫ້ ກ່ຽວຂ້ອງກັບນາງແດງເນາະ. ບ່າວວຽງເລີຍບໍ່ໄດ້ໄປເດີພີ່ນ້ອງເດີ. ຕູ້ສິດຂໍແຈ້ງໃຫ້ທຸກຄົນຮູ້ວ່າ ຕູ້ສິດບໍ່ໄດ້ໄປຫານ້ອງແດງ ກໍຍ້ອນເຫດຜົນຕົວນີ້ແຫຼະ. FC ຄອມເມັນມາວ່າ ຕູ້ສິດບໍ່ຕ້ອງອີ່ຫຍັງຫຼາຍດອກ ໄປຫາຢູ່ເຮືອນໂລດເນາະ ໄປຫາຢູ່ເຮືອນໂລດ. ກໍຄືຮູ້ແຫຼະພີ່ນ້ອງ ຕ່າງກັນກັບຕອນທີ່ນ້ອງແດງຢູ່ເຮືອນລາວກັບເຂົາ ບ່າວລອຍ ສາວແກ້ວ. ອັນພວກຜູ້ນີ້ເຂົາບໍ່ເຄີຍຫ້າມໃຫ້ຖ່າຍຫຼານ ເຂົາບໍ່ເຄີຍຫ້າມເນາະ ເພາະວ່າເຂົາຮູ້ຈັກບຸນຄຸນພວກນີ້ ນິໄສເຂົາ ເຖິງຊິເຂົາບໍ່ຮູ້ຈັກອັນຊື່ໆ ອັນນີ້ພີ່ນ້ອງ ເຂົາອາດຊິບໍ່ຮູ້ຈັກຄວາມແນ່ຊ່ວງໜຶ່ງນະ ແຕ່ວ່າເລື່ອງບຸນຄຸນນີ້ເຂົາຮູ້ຈັກ ຜູ້ຫຼັກຜູ້ໃຫຍ່ຊ່ອຍເຂົາຮູ້ຈັກ ເຂົາຮູ້ຄວາມຢູ່ເນາະ. ເຂົາບ່າວລອຍກັບສາວແກ້ວນີ້ເນາະ ເຂົາອາດຊິໄດ້ດີຢູ່ດອກໃນອະນາຄົດເມື່ອໜ້າ ພີ່ນ້ອງເອີຍເນາະ. ແລ້ວກະຄືຕູ້ສິດເວົ້າເນາະ ຢາກໃຫ້ ຖ້າເປັນຕູ້ສິດເນາະ ຖ້າເປັນຕູ້ສິດນີ້ ຕູ້ສິດກໍມີລູກຜູ້ຍິງນີ້ນະພີ່ນ້ອງ ຕູ້ສິດຈະບໍ່ ຕໍ່ໃຫ້ມີເງິນເນາະ ເອົາຄ່າດອງມາຖິ້ມໂປະກອງຕໍ່ໜ້າ ຕູ້ສິດກໍຈະບໍ່ໜ້າເງິນເດ້ ຈະບໍ່ຄິດເຫັນເງິນກ່ອນ ຈະບໍ່ໜ້າເງິນ ຈະບໍ່ອັນນັ້ນກ່ອນ ຈະເບິ່ງຄັກໆກ່ອນ ຈະເບິ່ງຄັກໆກ່ອນວ່າ ຜູ້ທີ່ຊິມາເອົາລູກຂ້ອຍ ຫຼືວ່າຫຼານຂ້ອຍນີ້ ເຂົາເປັນຄົນຈັ່ງໃດເນາະ ເຂົາເປັນຄົນຈັ່ງໃດ. ແຕ່ກໍບໍ່ໄດ້ໝາຍຄວາມວ່າຍາດຕິພີ່ນ້ອງນ້ອງແດງເຫັນເງິນເດີພີ່ນ້ອງເດີ. ສົມມຸດເນາະ ສົມມຸດ ອັນນີ້ຝາກເຖິງທຸກຄົນນັ້ນແຫຼະ ມີລູກມີຫຼານເປັນຜູ້ຍິງ ເຮົາຊິໃຫ້ຜູ້ໃດຜູ້ໜຶ່ງເອົາລູກເອົາຜົວ ເຮົາຕ້ອງເບິ່ງຄັກໆເນາະ. ຕໍ່ໃຫ້ວ່າເຂົາເອົາເງິນມາຖິ້ມ 100 ລ້ານ 1000 ລ້ານ ກໍໃຫ້ເບິ່ງຄັກໆກ່ອນເນາະ ໃຫ້ເບິ່ງຄັກໆກ່ອນວ່ານິໄສເຂົາເປັນຈັ່ງໃດເນາະ. ບໍ່ເພິ່ງຄິດເຫັນເງິນເນາະ ເຮົາມອງຂ້າມໄປກ່ອນ. ຕໍ່ໃຫ້ເງິນຄ່າດອງ 5 ລ້ານ ກະເຮົາຕ້ອງເບິ່ງການກະທຳເຂົາວ່າ ເຂົາເອົາໄປແລ້ວ ເຂົາດູແລ ບໍ່ເຮັດໃຫ້ເສຍໃຈ ເຂົາເບິ່ງແຍງ ບໍ່ປະບໍ່ຖິ້ມ ອັນນັ້ນນະດີຫຼາຍ ໄດ້ແບບໄດ້ດີຫຼາຍ. ບາງເທື່ອເນາະ ຄືເຫັນນຳຂ່າວນະ ແຕ່ງຄ່າດອງລ້ານບາດ ເອົາໄປກັນໄປແລ້ວ ຕົບຕີ ຖິ້ມປະ ທໍລະມານທາລຸນປານສັດ ແບບຊັ້ນແຫຼະເນາະ. ຈັ່ງວ່າໃຫ້ເບິ່ງຄັກໆຫັ້ນນະ ພີ່ນ້ອງເອີຍເນາະ ໃຫ້ເບິ່ງຄັກໆ ສັງເກດເບິ່ງຄັກໆເນາະ. ແຕ່ວ່າດີແນວໜຶ່ງ ອັນນີ້ຂໍ້ດີອີ່ຫຼີ ອັນນີ້ພີ່ນ້ອງ ທີ່ວ່ານ້ອງແດງເອົາຜົວນະ ເວົ້າອີກກ່ອນ ດີແນວໜຶ່ງຄືໜຶ່ງເນາະ ອັນນີ້ຊິແນະນຳ ຖ້າວ່າມັກຮັກກັບນ້ອງແດງແທ້ເນາະ ເອົາລູກເປັນລູກເປັນເມຍແທ້ນະ ໄປສ້າງເລີຍ ຂ້ອຍແນະນຳ ໄປເຮັດເຮືອນໂຕອັນຈຸຂ້ອຍຕັ້ງເສົາໃຫ້ນະ ກັບນ້ອງພາມີນະ ມັນຊິແລ້ວລະ ໄປເຮັດອີກໜ້ອຍໜຶ່ງນະ ໄປເຮັດເຮືອນຢູ່ຫັ້ນ ແລ້ວກໍພາກັນມາຢູ່ຫັ້ນ ບໍ່ຕ້ອງຂຶ້ນຢູ່ກັບໃຜ ເຮັດສຳມະໂນຄົວເອງ ໂອ້ຍ ສະບາຍ ຢູ່ກັບນາງແດງຫັ້ນ ຢູ່ໃນດິນພໍ່ດິນແມ່ລາວຫັ້ນ ດິນມູນລາວນະແຮ່ງດີ ມັນຈັ່ງບໍ່ໄດ້ຕົກເປັນຂອງໃຜ ດີໃຜກໍບໍ່ແຮ່ງບໍ່ຕ້ອງໄດ້ເນາະ ຢູ່ກັບລູກກັບຜົວ ເອົາລູກໄປເລີຍອີກເນາະ ດີໃຈນຳເນາະ ດີໃຈນຳ. ແຕ່ວ່າພີ່ນ້ອງເອີຍເນາະ ແຕ່ວ່າອັນນີ້ເຮົາເວົ້າເລື່ອງ ເວົ້າຫຼິ້ນເວົ້າຫົວກັນຫັ້ນນະພີ່ນ້ອງ. ເທົ່າທີ່ຕູ້ສິດເບິ່ງຂ່າວບາດນີ້ພີ່ນ້ອງ ເທົ່າທີ່ຕູ້ສິດເບິ່ງຂ່າວ ດຽວນີ້ຢູ່ອາເມລິກາເນາະ ທີ່ວ່າເພິ່ນ ປະທານາທິບໍດີຄົນໃໝ່ນະ ຫຼືວ່າລັດຖະບານຜູ້ໃໝ່ນີ້ ທີ່ເພິ່ນຂຶ້ນມາເປັນນີ້ ເພິ່ນກະອອກຂໍ້ຕົກລົງເດ້ ກົດໝາຍໃໝ່ເນາະ ເພິ່ນສົ່ງຄົນ ຄືວ່າທົ່ວໂລກບໍ ຫຼືວ່າ 15 ປະເທດ ທີ່ວ່າ 15 ປະເທດນະ ຫ້າມເຂົ້າເມກາ ພີ່ນ້ອງເອີຍເນາະ. ແລ້ວວ່າທົ່ວໂລກນີ້ ທີ່ໃຜຢູ່ເມກາເລີຍຍັງບໍ່ໄດ້ບັດຫັ້ນນະ ກໍຄືວ່າເພິ່ນສົ່ງກັບ ເພິ່ນສົ່ງກັບ ສົ່ງກັບ ຄືຢູ່ລາວນີ້ ດຽວນີ້ເພິ່ນສົ່ງກັບລົງມາຢູ່ຫຼັກ 17 ນະຄອນຫຼວງວຽງຈັນນີ້ ຢູ່ໃນສູນນັ້ນເນາະ ເຕັມຢູ່ຫັ້ນດຽວນີ້ ຢູ່ວຽງຈັນນັ້ນເນາະ ຢູ່ຫັ້ນເບິດ. ດຽວນີ້ນະ ເພິ່ນສົ່ງ ເພິ່ນຜັກດັນກັບເບິດ ເພິ່ນບໍ່ໄດ້ຈັບ ເພິ່ນບໍ່ໄດ້ເອົາໂທດອັນນີ້ ແຕ່ເພິ່ນຜັກດັນ ຄວາມໝາຍນະ ເຂົ້າໃຈບໍ່? ຜັກດັນເນາະ ຢ້ານບໍ່ມີຜູ້ເຂົ້າໃຈ ກໍຄືສົ່ງກັບ ພີ່ນ້ອງ ສົ່ງກັບອອກມາກັບປະເທດ ຜູ້ວ່າລາວກໍສົ່ງມາລາວ ຂະເໝນກໍສົ່ງໄປຂະເໝນ ພະມ້າສົ່ງພະມ້າ ຫວຽດກໍສົ່ງກັບຫວຽດ ໄທກໍສົ່ງກັບໄທ ແບບນີ້ເນາະ ແລ້ວເພິ່ນບໍ່ໃຫ້ເຂົ້າປະເທດເພິ່ນ. ແລ້ວບັດນີ້ ຄົນທີ່ຊິເຂົ້າອາເມລິກາໄດ້ຕອນນີ້ກໍຄືຍາກ ຕຸສິດບອກເລີຍວ່າຍາກ. ຄັນບໍ່ແມ່ນເຈົ້າແມ່ນນາຍເພິ່ນໄປວຽກໄປງານເພິ່ນ ຫຼືວ່າພວກໄປຮ່ຳໄປຮຽນ ຍາກ. ໄປທ່ຽວອາດຊິໄດ້ຢູ່ ແຕ່ເຈົ້າຕ້ອງລວຍ ຕ້ອງເງິນຫຼາຍ ເຈົ້າຕ້ອງໄດ້ໄປສຳພາດອີກເນາະ ພາສາອີກ. ແຕ່ວ່າເວົ້າງ່າຍໆ ຄັນເງິນຫຼາຍຫັ້ນແຫຼະ ເຮົາກໍເງິນຈ້າງເອົາ ໄປກໍເອົາເງິນຈ້າງເອົາເນາະ. ອາດຈະໄດ້ຢູ່ ພີ່ນ້ອງ ອາດຈະໄດ້ຢູ່ ຕ້ອງມີເງິນຄ້ຳປະກັນ ຕ້ອງມີພີ່ນ້ອງ ຍາດຕິພີ່ນ້ອງ ລູກຜົວບໍ ຫຼືວ່າຍາດຕິພີ່ນ້ອງຢູ່ທາງອາເມລິກາພຸ້ນ ຄ້ຳປະກັນວ່າ ໂອເຄ ອັນນີ້ຫຼານຂ້ອຍ ອັນນີ້ລູກຂ້ອຍ ອັນນີ້ຍາດພີ່ນ້ອງຂ້ອຍ ຂ້ອຍຈະມາຫຼິ້ນມາທ່ຽວ ໂອເຄ ໄດ້ເນາະ. ແຕ່ເງິນຫຼາຍ ບອກເລີຍວ່າໃຊ້ເງິນຫຼາຍ ຫຼາຍແນ່ນອນເນາະ ມີແນວຄ້ຳປະກັນຫຼາຍອັນຫຼາຍຢ່າງເນາະ ແຕ່ວ່າຍາກ ດຽວນີ້ຍາກ ພີ່ນ້ອງເອີຍ. ແລ້ວບັດນີ້ຄົນຢູ່ອາເມລິກາເນາະ ຄົນອັນຢູ່ອາເມລິການີ້ກະບໍ່ໄດ້ໝາຍຄວາມວ່າຄົນລວຍສະເໝີໄປເດີເນາະ ຜູ້ຢູ່ອາເມລິການະ ເພາະວ່າອັນນີ້ປະສົບການຈາກການທີ່ມີພໍ່ຮັກແມ່ຮັກເນາະ ເພິ່ນກະເລົ່າ ເພິ່ນກະເວົ້າສູ່ຟັງ. ບາງຄົນນະນອນຕາມກ້ອງຂົວກ້ອງສະພານ ນອນໄປຕາມແຄມທາງ ທຸກຄົນເດ້ເນາະ ຍ້ອນວ່າບາງທີກໍຕິດຢາເນາະ ບາງທີກໍເສບຢາ ບາງທີກໍຕິດການພະນັນ ບໍ່ມີຮອດບ່ອນຊິຢູ່ຊິນອນ ເຮືອນນອນກໍບໍ່ມີ. ບາງຄົນກໍເຖົ້າ ເຖົ້າແລ້ວກໍກິນເງິນຣີທາຍເນາະ ກິນເງິນອັນເຖົ້າ ກໍບາງຄົນກໍເຮັດວຽກບໍ່ຫຼາຍ ກໍເງິນເດືອນກໍບໍ່ໄດ້ສູງດອກພີ່ນ້ອງ ເງິນເຖົ້າກໍປະມານເທົ່າໃດເນາະ ກໍບາງຄົນກໍຫຼາຍໄດ໋ ບາງຄົນເຮັດຫຼາຍ ບາງຄົນກໍດ້າມ 1000 ຫຼຽນບໍ 1500 2000 ບາງຄົນນະບໍ່ກຸ້ມຊ້ຳນາ ເພິ່ນເວົ້ານະ ບໍ່ຈັກຄ່າເຊົ່າເຮືອນເຊົ່າຫຍັງອີກ ຫຼາຍອັນຫຼາຍຢ່າງດອກພີ່ນ້ອງເອີຍເນາະ. ແລ້ວກໍບາງຄົນກໍມາຕົວະ ມາຕົວະ ບາງຄົນນີ້ເດີ ມາຕົວະ ຄົນຢູ່ລາວກໍມີເນາະ ບາງເທື່ອກໍ ບາງຄົນກໍມີລູກມີຜົວ ມີລູກມີເມຍແລ້ວກໍມາຕົວະ ມາຕົວະຢາກໄດ້ເມຍເພີ່ມ ຫຼືວ່າຢາກມາມີຜູ້ສາວທາງພີ້ ສາວສ່ຳນ້ອຍບໍ ມາເຈາະໄຂ່ດອກໄຂ່ແດງ ມີຫຍັງ ອັນຄື FC ຄອມເມັນນັ້ນແຫຼະພີ່ນ້ອງເນາະ. ມາຫາຜູ້ສາວສ່ຳນ້ອຍກໍມີ ເທື່ອກໍມີລູກມີເມຍຢູ່ພຸ້ນກໍມີ ມັນມີຫຼາຍຢ່າງເດ້ພີ່ນ້ອງ ມັນມີຫຼາຍຢ່າງ. ແຕ່ວ່າຜົວນາງນ້ອງແດງນີ້ກໍຫວັງວ່າຂໍໃຫ້ເປັນຄົນດີເນາະ ໃຫ້ຮັກກັນດົນໆ ຮັກໝັ້ນນິລັນດອນ ລູກເຕັມບ້ານຫຼານເຕັມເມືອງເນາະ. ຂໍແຕ່ຫວັງວ່າຈະບໍ່ມາຕົວະນ້ອງແດງຫັ້ນແຫຼະເນາະ ໃຫ້ເປັນຄົນດີ. ຕຸສິດຍິນດີນຳ ນີ້ມາສ້າງນີ້ ອັນດິນບ້ານໂນນຍາງກໍ ໂອ້ຍ ບັງກວ້າງ ມີເງິນນະ ແຮງ ໂອ້ຍ ຄັກໄດ໋ຫາ ເຮັດຮ້ານຂາຍເຄື່ອງກໍໄດ້ ເຮັດຫຍັງກໍໄດ້ ເປີດເຮັດຫຍັງກໍໄດ້ ໄດ້ໃກ້ຄ້າຍທະຫານອີກພີ່ນ້ອງ. ແຮງເປີດຮ້ານເປີດຫຍັງໆໄດ້ເບິດ ຫຼາຍອັນຫຼາຍຢ່າງນະ ໄດ້ເບິດ ເຮັດໄດ້ເບິດນະ. ເຮັດເຮືອນ ອັນດັບແລກເຮັດເຮືອນກ່ອນນະ ຕັ້ງເສົາຢູ່ຫັ້ນເນາະ. ຫຼືວ່າຊິມີແຜນອັນຊວນນ້ອງແດງໄປຢູ່ອາເມລິກາບໍເນາະ ຫຼືວ່າແນວໃດ ເຮົາກໍບໍ່ຈັກເນາະ. ແຮງດີແລ້ວ ບູມູນ ມູນທັງພໍ່ອີກ ຢູ່ທາງພຸ້ນກໍມີອີກ ໄຮ່ນາຕະກ້ານະ ແຮງຫຼາຍ. ຊັ້ນຊິສ້າງ ສ້າງເອົາໂລດພຸ້ນເນາະ ໃຫ້ມັນຈະໄປຊວນກັນຂາຍເດ້ ຂາຍໃຫ້ມັນເບິດເນາະ. ຄືຊິບໍ່ດອກເນາະ ເພິ່ນຄືຊິເງິນຫຼາຍດອກ ເພິ່ນມາແຕ່ອາເມລິກາພີ່ນ້ອງເນາະ. ເອົ້າ ກະເພິ່ນວ່າເພິ່ນຫ້າມໃຫ້ຂ້ອຍນີ້ເຮັດຄລິບພີ່ນ້ອງເອີຍເນາະ. ກໍຟັງເບິ່ງ ກໍອາດຈະເປັນຄລິບສຸດທ້າຍກ່ຽວກັບນ້ອງແດງບໍ ຫຼືວ່າແນວໃດພີ່ນ້ອງ. ແຕ່ວ່າຕຸສິດເວົ້າກໍໃນສິ່ງທີ່ດີເບິດໃດ໋ ເຫດແລະຜົນທີ່ຂ້ອຍເວົ້າກໍ ມັນກໍມີແຕ່ສິ່ງດີໆເບິດກ່ຽວກັບນ້ອງແດງ ແລ້ວກະຂ້ອຍກໍບໍ່ໄດ້ອອກມາດ່າ ອອກມາເວົ້າ ຫຼືວ່າປະຈານແມ່ນຫຍັງນ້ອງແດງເດ້ ມີແຕ່ຄວາມຍິນດີເນາະ. ກໍມີແຕ່ສອນເດັກນ້ອຍໃຫ້ນ້ອງແດງເປັນຄົນຮູ້ຈັກບຸນຄຸນຄົນເນາະ ຮູ້ຈັກບຸນຄຸນຄົນ ກະສຳຄັນເນາະ ປ້າລຸງຢ່າລືມເດີເນາະ. ກໍບອກເພິ່ນເນາະ ພີ່ນ້ອງເອີຍ ໂຕນັ້ນສຳຄັນເນາະ ບໍ່ແມ່ນວ່າໄດ້ໜ້າແລະລືມຫຼັງ ເພິ່ນເອີ້ນບໍ່ຈົບແບບນັ້ນ ເພາະວ່າຄັນເປັນແບບນັ້ນນັ້ນ ຊີວິດຈະບໍ່ຈະເລີນເນາະ ຊີວິດຈະບໍ່ຈະເລີນພີ່ນ້ອງເອີຍ. ກະຝາກບອກແຕ່ລະຄົນນຳເນາະ ມີລູກມີຫຼານ ເຮົາກໍສອນລູກສອນຫຼານເຮົາ ແລ້ວກະຄືຕຸສິດເວົ້າຫັ້ນແຫຼະ ເຮົາກະກ່ອນຊິເອົາລູກເອົາຜົວເນາະ ຫຼືວ່າເອົາລູກເອົາເມຍ ເຮົາຕ້ອງສືບຄັກໆໃຫ້ລູກໃຫ້ຫຼານເຮົາ. ບາງເທື່ອຄົນບໍ່ດຳບໍ່ດີມາຕົວະມາຍົວະເຮົາເດ້ ມັນເອົາຄືນບໍ່ໄດ້ເດ້ ມັນບໍ່ແມ່ນແນວຫຼິ້ນ ເນາະ ເປັນແມ່ຮ້າງພໍ່ຮ້າງພໍ່ໝ້າຍ ມັນກໍມີຕຳໜິວ່າຊັ້ນຊະ ພີ່ນ້ອງເອີຍເນາະ. ມັນກໍເສຍມົກທຸກໃຈຫັ້ນແຫຼະ ສຳຄັນເນາະ ຈິດໃຈແລ້ວມັນຊິສົ່ງຜົນກະທົບ ພີ່ນ້ອງ. ເອົ້າ ປະມານນີ້ເນາະ ມື້ໃດເດ້ຊິກິນດອງເນາະ ນ້ອງແດງ ກິນດອງ ນ້ອງບໍ່ສົ່ງຂ່າວບໍ? ຕາມແບບເພງເດ້ເນາະ ພີ່ນ້ອງເອີຍ. ກໍບໍ່ຮູ້ວ່າຄຽດຊັງອີ່ຫຍັງຕຸສິດດອກ ພີ່ນ້ອງ. ຕຸສິດກໍຖືວ່າ ຄືວ່າຊ່ອຍນີ້ ຈົນໄດ້ໄຮ່ໄດ້ນາຄືນ ຂົນເຄື່ອງຂົນຂອງໄປສົ່ງ ກໍຄືວ່າ ຂະໜາດວ່າລົດງາມໆ ກໍບໍ່ໄດ້ຄິດວ່າລົດຊິເປື້ອນ ຊິເໝັນຄາວເໝັນຫຍັງ ຢ້ານລົດເປື້ອນໄດ້ບໍ່ໄດ້ ກໍຊ່ອຍສຸດເຕັມທີ່ເດ້. ກໍຄືວ່າບຸນກຳເຄີຍສ້າງຜ່ານມານຳກັນແຕ່ຊາດກ່ອນບໍ ພີ່ນ້ອງເອີຍເນາະ. ກໍເລີຍໄດ້ມາຊ່ອຍກັນຊາດນີ້. ອັນນີ້ເວົ້າພື້ນເນາະ ເວົ້າພື້ນ ຢ້ານເປັນຄືເພງ ເປັນຫຍັງນ້ອງ ກິນດອງນ້ອງບໍ່ສົ່ງຂ່າວ ຢ້ານປຶງຕອນບໍ່ສາວ. ຫຍອກເດີ ຫຍອກ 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 ນ້ອງແດງ ດີໃຈນຳ ນ້ອງແດງ ດີໃຈນຳເດີ. ອ້າຍດີໃຈນຳອີ່ຫຼີ ມີແຕ່ໄດ້ຜົວ ຄັນສົມມຸດວ່ານ້ອງແດງເບິ່ງເນາະ ກັບອັນຜົວລາວເບິ່ງ ກະສ້າງເຮືອນນັ້ນ ສ້າງໄວ້ເນາະ. ຄັນບໍ່ໄດ້ຢູ່ເມກາ ກະມາຢູ່ເຮືອນນ້ອງແດງເດ້ ຢູ່ບ້ານນັ້ນ ໂນນຍາງ ໂນນສະຫວ່າງຫັ້ນເນາະ. ກະປະມານນັ້ນຫັ້ນແຫຼະເນາະ. ດີໃຈນຳ ກະບອກລາວແດ່ ປ້າບຸນກັບອັນພໍ່ບ້ານເພິ່ນ ກະບອກເພິ່ນແດ່ເນາະ. ແລ້ວກະຄືພໍ່ນ້ອງແດງເນາະ ກະຂ້ອຍກະເຮັດຄລິບນີ້ອີກຄລິບໜຶ່ງເນາະ ກະເປັນຄລິບຍິນດີເດີ. ຖ້າວ່າບໍ່ພໍມົກພໍໃຈແມ່ນຫຍັງກະສົ່ງມາຫາໄດ້ເນາະ ຫຼືວ່າມາຫາຢູ່ເຮືອນຢູ່ຊານກໍໄດ້. ເຮືອນຂ້ອຍຢູ່ບ້ານໂຄກເດີເນາະ ເຈົ້າກໍຄືຊິຮູ້. ແຕ່ຄືຂ້ອຍເວົ້າຫັ້ນແຫຼະ ຂ້ອຍເວົ້າ ຂ້ອຍເຮັດຄລິບກະ ຂ້ອຍກໍບໍ່ໄດ້ໄປໃສ່ຮ້າຍປ້າຍສີອີ່ຫຍັງນາງແດງເນາະ. ຖ້າຊິຫ້າມໃຫ້ຖ່າຍ ໜ້າຈະຫ້າມແຕ່ມື້ແລກທີ່ໄປຖ່າຍນ້ອງແດງເນາະ. ຝາກໄວ້ໃຫ້ຄິດເນາະ ຝາກໄວ້ໃຫ້ຄິດ ຊີວິດຄົນເຮົາມັນເດີນຄົນລະແບບເນາະ. ຂໍໃຫ້ເຈົ້າເປັນຄົນດີທີ່ຮັກນາງແດງ ແລະ ຈິງໃຈກັບນາງແດງ. ຝາກໄວ້ໃຫ້ຄິດເນາະພີ່ນ້ອງເນາະ. ກໍຂໍໃຫ້ພີ່ນ້ອງ FC ທຸກຄົນທຸກທ່ານຢູ່ດີມີແຮງພີ່ນ້ອງເອີຍເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນພີ່ນ້ອງ. ບຸນຮັກສາ ເທວະດາຄຸ້ມຄອງເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງ ຕູ້ສິດ ປານສຸກ ພ້ອມບວກທຸກສະຖານະການພີ່ນ້ອງ. ໄປກ່ອນ.